ຕອນນີ້ກຳລັງຈະໄປດູກົບ ອົບ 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 ກັບສະພານນ້ອຍໆ ຫຼາຍໂຕ ເອີຍ ກົບຫຼາຍໂຕ ເດ້ ເກັບອັນນີ້ແຫຼະໃຫ້ໝູກິນນະ ເອີ ຜັກຕົບ ເອີ ບໍ່ແມ່ນ ເອີ ໂຕຢູ່ ເອີ ຜັກຕົບ ເອີຍ ເອີ ເດ້ ມັນຢູ່ຫັ້ນນະ ກົບ ອົບ ອົບ. ອ້າຍ ດຽວກໍເປັນຜັດແລ້ວ ມາເປັນຜັດ ໃຊ່ ໃຊ່ ເພາະວ່າໂຕນີ້ນ້ອຍກວ່າໂຕນີ້ເດ້ ຂອງນີ້ນ້ອຍກວ່າໂຕນີ້ເດ້ ຂອງນີ້ນ້ອຍກວ່າຂອງນີ້ ຂອງນີ້ໃຫຍ່ກວ່າ ແບບກົບກໍໃຫຍ່ກວ່ານີ້ ກົບ ອົບ ອົບ ກົບ ອົບ ອົບ. ຕໍ່ໄປເຮົາຊິໄປເບິ່ງໝູ ຕໍ່ໄປຈະໄປເບິ່ງໝູກັນ ໄປ ກິນນຳທາງເຖີ ນຳທາງ ນຳທາງໄປເບິ່ງໝູ ອູດ ອູດ ໝູມີໝູນ້ອຍເດ້ ອ້ອ ມີຕົ້ນຕານດ້ວຍ. ຢູ່ໃສໝູຫາ ນີ້ ໃກ້ຊິຮອດແລ້ວ ຊິຮອດແລ້ວບໍ ຄອກມັນຢູ່ນີ້ ຢູ່ນີ້ ນີ້ບໍ່ມີ ນີ້ມີໂຕໜຶ່ງ. ຢູ່ທີ່ໃດ ຢູ່ໃສ ນີ້ໄງ ມີໂຕໜຶ່ງ ອໍ ລະນີ້ແມ່ນໝູນ້ອຍ ອັນນີ້ລູກມັນບໍ ແມ່ນແລ້ວ ສີ່ໂຕ ອໍ ມີຂັດຍານຄັບ ມີໂຕນັ້ນໂຕນ້ອຍໆ ລະນີ້ມີອີກສອງໂຕ ຢູ່ໃສ ຈ່ອຍໆ ຕະດຸດຸນ ໝູດຳໝູປ່າບໍນີ້ ວ້າຍ ຫາຍໃຈແຮງເລີຍ ແຕ່ເພັດວ່າຊິເອົາຫຍັງໃຫ້ກິນ ອໍ ຜັກຕົບ ຢູ່ ເອີ ມັນຊິມາຕັກຢູ່ນີ້ເອົາ ເພາະວ່າທີ່ນີ້ມັນລົງງ່າຍກວ່າທີ່ນັ້ນ ໄດ້ຢູ່ຫວາ ຫຶ? ມາ ຊິເກັບໃຫ້ ເພັດ ອ່ະ ເພັດ ເອົາຈັກອັນ? ເອົາຫຼາຍໆໂລດ ໄດ້ ໂອເຄບໍ່? ມັນມີທາງລົງດ້ວຍເດ້ ຍັງບໍ່ພໍ ຍັງບໍ່ພໍ ຍັງໄປເອົາອີກຢູ່ຫັ້ນນະ. ໂດຍ ກິນແລ້ວ. ໂຕນ້ອຍໜ້າຈະຍັງກິນບໍ່ໄດ້. ເອົາໃຫ້ເລີຍ ໃຫ້ເລີຍ ໝົດເລີຍ. ອຸ້ຍ ສຽງເປັດ ມາແຕ່ພຸ້ນ ພຸ້ນນະ ສຽງເປັດ. ເຮົາເຂົ້າໄປຈອບເບິ່ງສວນໄປ ໄປຈອບເບິ່ງໝາກຕອງໄປ ໄປກັນເຖາະ ໄປທາງນີ້ ທາງນີ້ເນາະ. ຢູ່ຕົງນີ້ປະຕູນະ. ມາໄດ້ບໍ່ເພັດ? ຄ່ອນຂ້າງຮົກຫຼາຍ. ອູ້ ນ້ຳເຕັມ. ມາຮອດນີ້ ຕົ້ນໝາກຕອງນະ ປີນີ້ເປັນໜ້ອຍດຽວ ເປັນໜ້ອຍໂພດປີນີ້ນະ. ຕົ້ນນີ້ມື່ນເນາະ. ເບິ່ງ ໄປເບິ່ງໃກ້ໆ. ໂອ້ ຊິໄດ້ບໍ່ໜ່ວຍເຫຼືອງໆນະ? ໂອ້ ມົດຫຼາຍຂະໜາດເລີຍ. ມົດຫຼາຍແມ່ນບໍ່ຢູ່ຫັ້ນນະ? ຊິໄດ້ໜ່ວຍນັ້ນນະ ໜ່ວຍເຫຼືອງໆນະ. ແຕ່ກ້ອງເຫັນບໍ່ເນີ້ຍ? ພຸ້ນ ພຸ້ນ ໄດ້ໝາກໜຶ່ງລະ. ໂອ້ ຕົກພຸ້ນ. ເບິ່ງ ໄປເອົາກ່ອນ. ບໍ່ມີໂຕມີຫຍັງເດ້. ໂອ້ ໂອ້ ມົດຫຼາຍຂະໜາດ. ໂອ້ ບໍ່ໄຫວ ບໍ່ໄຫວ. ໄດ້ແຕ່ສອງໜ່ວຍ. ເບິ່ງມົດຢູ່ມື. ໂອ້ ບໍ່ເຄີຍຫຼາຍ. ແຖມທາງຍ່າງທາງເດີນນີ້ກໍມີແຕ່ ເຕັມແຕ່ໜາມ. ຕາຍ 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 ຕາຍ. ໂອ້ ເບິ່ງທາງຍ່າງ ໜາມເຕັມ. ເບິ່ງ ໄປເບິ່ງພຸ້ນແດ່. ປະຕິໂທ ພຸ້ນນະ ຖິ້ມເຊື່ອງຊີ້ເລີຍ. ມົດຫຼາຍແທ້ຫຼາຍວ່າ. ໂອ້ຍ ຢູ່ພຸ້ນຍັງມີຢູ່. ນີ້ ມັນມີຮັງມົດສົ້ມຢູ່ຫັ້ນ. ຮັງມົດສົ້ມ ສອງສາມຮັງ. ໂອ້ ທີ່ບອກມັນມີ ຍ່າງນີ້ກໍບໍ່ໄຫວ ຍັງຊິເພີ່ມມົດສົ້ມມາອີກ. ເຕັມເສື້ອເລີຍ. ເສື້ອຍືດ. ໂອ້ ການຫົວໄດ້. ໂອ້ ຕອນນີ້ກໍເປັນເວລາ 6 ຢູ່ຫົວຍັງມີ ຢູ່ຫົວຍັງມີ. ຕອນນີ້ ບໍ່ໄດ້ ບໍ່ໄດ້ ເປັນຊິ ລີດ. ດີແຕ່ວ່າຍັງໄດ້ອັນໝາກນັ້ນມາ. ເອົາ ຂໍໂຕເອົາມົດສົ້ມອອກກ່ອນຊະ. ປິດກ້ອງກ່ອນ. ປິດກ້ອງກ່ອນ ເອົາມົດສົ້ມອອກກ່ອນ. ຕອນນີ້ຍາກລຳບາກເຫຼືອເກີນ ຢູ່ໃນສວນຕອນນີ້. ໂອ້ໂຫ ລົມກໍເລີ່ມມາແລ້ວ. ຂໍປິດກ້ອງກ່ອນ. ຫຼັງຈາກເອົາມົດສົ້ມອອກແລ້ວ ເກັບໝາກຕອງ. ໂອ້ ເມື່ອກີ້ນີ້ອັນ ມົດສົ້ມຫຼາຍ ມົດສົ້ມຈົນເຕັມໂຕເລີຍ ຂຶ້ນໄປອັນຕົ້ນໝາກຕອງນີ້. ດີ ດີ ຮັງມົດສົ້ມ ຮັງໝາກສົ້ມສາມສີ່ຮັງພຸ້ນນະ. ໂອ້ ອັນຕະລາຍ ອັນຕະລາຍ. ດີແຕ່ຍັງໄດ້ມາສອງໜ່ວຍ ທັນໄດ້ມາສອງໜ່ວຍ ຢ່າງຟ້າວຟັ່ງຢ່າງໃຫຍ່. ຕອນນີ້ດຽວເຫື່ອແຕກໝົດ. ຈັກໜ້ອຍໄປອັນ ເກັບໄຂ່ ເກັບໄຂ່ແລ້ວຈະແຕ່ງແຈ່ວກິນໝາກຕ້ອງເນາະ. ໂອເຄ ໄປເກັບໄຂ່ເລີຍ. ໂຫ ຍັງຫອມຢູ່ເຈົ້າ ຕອນນີ້ບຸກ. ໂອເຄ ໂອເຄ ຕອນນີ້ກະກຳລັງຊິໄປເກັບໄຂ່ລະ. ແມ່ນແລ້ວ ອອກມາຈາກສວນແລ້ວ. ໜາມປັກ ໜາມປັກອີກວ່າຊັ້ນ. ມີຫຍ້າຄວກພ້ອມ. ຕອນນີ້ມາຮອດຄອກໄກ່ ຊິມາເກັບໄຂ່ແລ້ວ. ປາຢູ່ກອງຫຼາຍໆ ໄຂ່ເຕັມເລີຍ. ໄຂ່ອັນດຽວກັນ ໄຂ່ເບື້ອງນີ້ ເບື້ອງນີ້. ໄກ່ມັນຊິບໍ່ຕົກ. ໂອ້ ນັ້ນໄງ. ມາເກັບໄຂ່ກັນເຖາະ. ເອົາເກັບຢູ່ອັນຄຸພຸ້ນກ່ອນແມ່ເອີຍ. ເກັບຢູ່ຄຸກ່ອນ. ໄກ່ບັກຫຼາຍ. ນີ້ໆໆ ມັນຊິບໍ່ຕອດຫວາ? ບໍ່ຕອດ. ຕອນນີ້ກຳລັງມາເກັບໄຂ່ເນາະ ບໍ່ຮູ້ວ່າຊິໄດ້ໜ້ອຍໄດ້ຫຼາຍປານໃດ. ວາງໄວ້ກະຕ່າຫັ້ນກ່ອນນະ. ດຽວເອົາໄວ້ຫັ້ນ ແລ້ວດຽວເອົາຄຸມາໃສ່ເອົາ. ຕໍ່ກັນເນາະ ເກັບໄວ້ກ່ອນ. ໄດ້ ດຽວເກັບໄຂ່ແລ້ວ ເຮົາກະຊິໄປກິນໝາກຕ້ອງກັນເນາະ. ຕອນນີ້ເຮົາກະມາອີກຄອກໜຶ່ງເນາະ ມາເກັບອີກຄອກໜຶ່ງ. ເອີ ມັນ ອີກຄອກໜຶ່ງມັນກະເປັນໄຂ່ດຽວກັນເນາະ ເປັນໄກ່ດຽວກັນນີ້ດອກ. ແມ່ນແລ້ວຈ້າ ກະເອົາໄວ້ນີ້ກ່ອນ ແລ້ວກໍຈະເອົາຄຸມາໃສ່ເອົາ. ໃສ່ເດີ ເອົາໄຂ່ເດີ ໄຂ່ໃໝ່ເດີ. ໄຂ່ສົດໆໃໝ່ໆເລີຍ. ມັນອອກໄປເບິດແລ້ວ ຄວນນີ້ເນາະໂດ. ມັນກໍຫຍັງ ໂອ້ ຂອງນີ້ຂີ້ດື້ແທ້. ຂອງນີ້ຂີ້ດື້ຫຼາຍ. ນະ ໄຂ່ດີມັນອອກເລີຍ. ລ້ຽງໄກ່ ລ້ຽງໄກ່ ປ່ອຍໃຫ້ມັນອອກມາຫາກິນຕາມທຳມະຊາດເດ້. ບັດທີ່ໄຂ່ເຂົ້າໄປໃນຄອກຫັ້ນ ໄຂ່ຢູ່ຫັ້ນ ໄປເກັບຢູ່ນັ້ນເນາະ. ເອົາເວລາມັນກິນໄຂ່ແລ້ວມັນເຂົ້າໄປໃນອະ? ບໍ່ໄຂ່ຢູ່ນີ້ເຫລອ? ມັນກິນຫຍ້າ ກິນຊອກກິນອາຫານທຳມະຊາດນີ້ນະ. ວ້າຍ ໄກ່ຕອກຊິເຂົ້າໄປແລ້ວ. ເອົາ ໄກ່ຕອກ ວ້າຍ ໄກ່ຕອກພັດເຂົ້າໄປແທນທີ່ບັດນີ້ນະ. ໄກ່ຕອກຄົນລະຝູງ ຄົນລະຝູງ ຄົນລະຝູງກັນ ເຂົ້າໃຈບໍ່? ໄກ່ຕອກພັດເຂົ້າໄປແທນທີ່ ບັດໄກ່ນີ້ພັດຢາກອອກມານອກ ໄກ່ສີ່ໂຕ ຍັງມາຫາກິນຕາມທຳມະຊາດວ່າຊັ້ນເດ. ອ້າວ ແລ້ວມັນຊິເຮັດຫຍັງຫັ້ນນະ? ມັນຊິໄຂ່ຢູ່ພຸ້ນບໍ່ແມ່ນຫວາ? ບໍ່ໄຂ່. ໄກ່ເລີຍຢາກອອກມາເນາະ ໄກ່ຕອກເລີຍຢາກເຂົ້າໄປ. ຮ້ອງໄກ່ຕອກອອກມາ ບອກໄກ່ຕອກອອກມາ ອອກມາ ໄກ່ຕອກ. ມັນຕ້ອງໃຊ້ວິທີໄລ່ເນາະ. ມຶງຊິ ເອີ ມາບໍ່? ໃຈເຢັນ ໃຈເຢັນ. ໂອ້ ຕາຍ ຫົວຕຳອັນນີ້ ຫົວຕຳໄມ້. ອອກໄປຄົນລະຝູງເດີໄກ່ຕອກ. ເອົາ ລ້ຽງແບບປ່ອຍເນາະ ໄຂ່ອໍແກນິກ ເອົາໄປອັນ ເຮັດອັນ ໄຂ່ອັນ ແຊ່ນ້ຳປາ ໄຂ່ແຊ່ສະອິ້ວເກົາຫຼີ. ກັບເຂົ້າຈ້າວຮ້ອນໆ ກັບແຈ່ວສົ້ມເຜັດໆ ໄຂ່ແດງເດ້ງໆ ອະລ່ອຍດີໂລດແຫຼະ. ໄປ ໄປກິນໝາກຕ້ອງກັນເຖາະ ໝາກຕ້ອງເຮົາໄປເອົາມາເມື່ອກີ້ນີ້. ໄປ ເຮັດຈັບໄປ ໄປແຕ່ງແຈ່ວໝາກຕ້ອງກິນແຊບໆ.